ຈົ້າ ສະບາຍດີເນາະ. ກ່ອນອື່ນຂໍຮຽນທ່ານ ປະລິນຍາໂທ ພຸດທະວົງ ແສງສຸລິຍາ ເຊິ່ງເປັນອາຈານປະຈຳວິຊານະວັດຕະກຳການສຶກສາ. ເຈົ້າ ຂ້າພະເຈົ້າຊື່ ວິໄລສັກ ສຸລິຍະເດດ ມາຈາກຫ້ອງ ຂ ເນາະ. ມື້ນີ້ຂ້າພະເຈົ້າຈະມາສອນກ່ຽວກັບການ convert ເພງຈາກໂປຣແກຣມ Format Factory convert ເພງທີ່ວ່າຂ້າພະເຈົ້າໄດ້ດາວໂຫຼດມາຈາກ YouTube ແລ້ວເພີ່ມເຂົ້າຢູ່ໃນໂປຣແກຣມຄາຣາໂອເກະ ເພື່ອເປັນການຮ້ອງເພງໃນການຕ້ອນຮັບປີໃໝ່ສາກົນທີ່ຈະມາເຖິງນີ້. ກ່ອນອື່ນເນາະ ຂ້າພະເຈົ້າຈະມາແນະນຳສິ່ງທີ່ເຮົາຈະຕ້ອງມີກ່ອນເນາະ. ໜຶ່ງແມ່ນໂປຣແກຣມ Format Factory ລວມທັງວິດີໂອທີ່ຂ້າພະເຈົ້າໄດ້ດາວໂຫຼດມາຈາກ YouTube. ວິດີໂອນີ້ເປັນວິດີໂອມີສະກຸນໄຟລ໌ຄື MP4 ເຈົ້າ. ເພາະວ່າ MP4 ມັນຈະບໍ່ສາມາດເພີ່ມເຂົ້າຢູ່ໃນໂປຣແກຣມຄາຣາໂອເກະໄດ້, ສະນັ້ນເຮົາຈຶ່ງຕ້ອງປ່ຽນກ່ອນ ໂດຍໃຊ້ໂປຣແກຣມ Format Factory ແລະ ທີ່ຂາດບໍ່ໄດ້ຄືໂປຣແກຣມຄາຣາໂອເກະ. ໂອເຄ ຕົວນີ້ຂ້າພະເຈົ້າກຽມມາໄວ້ແລ້ວເນາະ. ເຮົາມາເລີ່ມກັນເລີຍເນາະ. ກ່ອນອື່ນເປີດໂປຣແກຣມ Format Factory ຂຶ້ນມາກ່ອນ. ເຈົ້າ ຂຶ້ນມາແລ້ວເນາະ. ຫຼັງຈາກນັ້ນເຮົາເລືອກ ໂອເຄ ຂ້າພະເຈົ້າຈະເລືອກ All to AVI ໝາຍຄວາມວ່າໄຟລ໌ທີ່ຂ້າພະເຈົ້າໂຫຼດມາສອງໄຟລ໌ຈາກ YouTube ທີ່ເປັນສະກຸນ MP4 ຂ້າພະເຈົ້າຈະເລືອກເປັນ AVI. ໂອເຄ Add File ເຂົ້າມາ ເລືອກເອົາທັງສອງວິດີໂອເລີຍ. ຫຼັງຈາກນັ້ນກົດໂອເຄ. ໂຟນເດີທີ່ມັນຈະຢູ່ຫຼັງຈາກທີ່ເຮົາໄດ້ convert ຮຽບຮ້ອຍ. ຫຼັງຈາກນັ້ນກົດ Start ໄດ້. ໃນຂະນະທີ່ລໍຖ້າໃຫ້ໄຟລ໌ມັນ convert ສຳເລັດ, ເຮົາ ເພື່ອເປັນການເສຍເວລາ ເຮົາຈະໄປເຂົ້າໂປຣແກຣມຄາຣາໂອເກະເລີຍເນາະ. ໂອເຄ ເລືອກໂຟນເດີ Song. ໂອເຄ ເຂົ້າໄປວິດີໂອ. ໂອເຄ ເມື່ອກີ້ນີ້ເນາະ ເຮົາໄດ້ເລືອກ AVI ເຮົາຕ້ອງເຂົ້າມາໂຟນເດີ AVI. ໃນນີ້ຂ້າພະເຈົ້າຈະເລືອກໄປໂຟນເດີ A ເປັນໂຟນເດີທີ່ຂ້າພະເຈົ້າສ້າງຂຶ້ນມາໃໝ່. ໂອເຄ ຈະເຫັນວ່າມີເພງຫຼາຍພໍສົມຄວນເນາະ ເພາະວ່າຂ້າພະເຈົ້າໄດ້ເພີ່ມເຂົ້າແລ້ວ. ຈະສັງເກດເຫັນວ່າໃນແຕ່ລະໄຟລ໌ຈະມີສອງໄຟລ໌ຄວບຄູ່ກັນ. ໄຟລ໌ໜຶ່ງເປັນໄຟລ໌ວິດີໂອ ແລະ ອີກໄຟລ໌ໜຶ່ງເປັນໄຟລ໌ທີ່ມີສະກຸນເປັນ not page ເນາະ ໝາຍເຖິງເປັນ document ທີ່ວ່າ ໂອເຄ ເຮົາລອງເປີດເບິ່ງໄດ້ເນາະ ມັນຈະເປັນຂໍ້ມູນຂອງວິດີໂອເພງແຕ່ລະເພງ. ສະນັ້ນ ເພງທີ່ເຮົາຈະ convert ແມ່ນເພງທີໜຶ່ງ Closer ຂອງ Chainsmokers ເປັນເພງພາສາອັງກິດທັງສອງເນາະ ແລະ ອີກເພງໜຶ່ງເປັນເພງ Rose ເປັນຂອງ Chainsmokers ເຊັ່ນດຽວກັນ. ໃນຂະນະທີ່ເຮົາລໍຖ້າ ເຮົາສາມາດໄປ copy ເອົາເພງ ເອົາຊື່ເພງມາຈາກວິດີໂອໄດ້ເນາະ. ເພງ Closer ແມ່ນໃກ້ຈະສຳເລັດແລ້ວ. ເຮົາມາປ່ຽນເນາະ. ໂອເຄ ຢູ່ນີ້ຂ້າພະເຈົ້າໄດ້ເອົາເຂົ້າມາກ່ອນແລ້ວເນາະ. ໂອເຄ ເຮົາລອງມາປ່ຽນເບິ່ງກ່ອນເນາະ. ຢູ່ໃນອັລບັມນີ້ຈະເປັນຊື່ຂອງນັກຮ້ອງເນາະ. ເຈົ້າ ໂອເຄ Closer ແມ່ນເປັນຊື່ເພງ ເຮົາ delete ອອກເນາະ. ໃນ title ຈະເປັນຊື່ເພງນະ ແລະ ຢູ່ໃນ Artist and ແລະ ຢູ່ໃນ Other ນີ້ແມ່ນເຮົາສາມາດໃສ່ຊື່ນັກຮ້ອງໄດ້. Creator ນີ້ ໂອເຄ ຂ້າພະເຈົ້າໃສ່ຊື່ຕົວເອງເນາະ ຊື່ແອນ້ອຍ. Company ເຊັ່ນດຽວກັນ. ເຮົາສາມາດໃສ່ຊື່ຫຍັງກໍໄດ້ເນາະ ຕາມທີ່ເຮົາຄິດວ່າເໝາະສົມ. ແລະ ທີ່ສຳຄັນແມ່ນທີ່ຂາດບໍ່ໄດ້ຄືເຮົາຕ້ອງມາເບິ່ງໂຄດ ໂຄດຂອງມັນ 159 ໂຄດຢູ່ເທິງ ແລະ ໄຟລ໌ເນມຈະຕ້ອງເປັນລະຫັດດຽວກັນ ມັນຈະມີສະກຸນ .avi. ໂອເຄ ຈາກນັ້ນເຮົາກົດໂອເຄ ເຊບໄວ້ເນາະ. ໃນໄຟລ໌ເພງໂຄລເຊີນີ້ຖືວ່າສຳເລັດແລ້ວເນາະ. ເຮົາໄປເອົາເພງທີ່ວ່າເຮົາໄດ້ຄອນເວີດຮຽບຮ້ອຍແລ້ວ ເຂົ້າມາສູ່ໂປຣແກຣມຄາຣາໂອເກະເນາະ. ໂອເຄ ເພງທີ່ສຳເລັດແມ່ນໂຄລເຊີ. ໂອເຄ ເຮົາຄັດມາເລີຍກໍໄດ້ເນາະ ແລ້ວເອົາມາເຂົ້າໂຟນເດີເກົ່າທີ່ເຮົາໄດ້ສ້າງໄວ້ເມື່ອກີ້ນີ້ເນາະ ຢູ່ໃນຊ່ອງ AVI. ໂອເຄ ເຮົາມາວາງໃສ່ນີ້ເລີຍເນາະ ເຈົ້າ. ຫຼັງຈາກນັ້ນເຮົາກັອບປີ້ ໂອເຄ ກັອບປີ້ທີ່ເຮົາໄດ້ປ່ຽນແປງຂໍ້ມູນຂອງເພງຄາຣາໂອເກະເມື່ອກີ້ນີ້ເນາະ. ກັອບປີ້ເອົາຊື່ນີ້ແລ້ວມາວາງໃສ່ຊື່ຂອງວິດີໂອເພງທີ່ເຮົາໄດ້ຄອນເວີດສຳເລັດແລ້ວ. ຂັ້ນນີ້ຖືວ່າສຳເລັດໄປ. ເຮົາມາເພີ່ມໃສ່ອີກເພງໜຶ່ງເນາະ. ໂອເຄ ໂປຣແກຣມນີ້ສຳເລັດ ເຮົາສາມາດປິດໄປກ່ອນເນາະ. ເຮົາຕ້ອງປ່ຽນຊື່ຂອງມັນເປັນ 160. ໂອເຄ ເຮົາໄປເລືອກວິດີໂອມາກ່ອນເນາະ ວິດີໂອທີ່ເຮົາໄດ້ຄອນເວີດເພງທີສອງ ໂຣຊິດ ສຳເລັດແລ້ວເນາະ. ເຮົາຄັດອອກມາເລີຍ ມາເຂົ້າຢູ່ໃນຊ່ອງ A ເນາະ ຊ່ອງ A ຊ່ອງທີ່ເຮົາເກັບມ້ຽນໄຟລ໌ເພງທີ່ຄອນເວີດຮຽບຮ້ອຍ. ກັອບປີ້ຄືກັນເນາະກັບເພງທຳອິດ ກັອບປີ້ມາໃສ່ໃນວິດີໂອ ໄຟລ໌ມັນຈະຄູ່ກັນເລີຍເນາະ. ເພງນີ້ແມ່ນເພງໂຣຊິດ ເຮົາກໍມາປ່ຽນຂໍ້ມູນຂອງມັນ ພ້ອມທັງປ່ຽນໂຄດຄືເກົ່າເນາະ 160. ເພງນີ້ແມ່ນເພງໂຣຊິດ ໂອເຄເນາະ ໂຣຊິດ ນັກຮ້ອງຄືເຊນສະໂມກຄືເກົ່າເນາະ ເຮົາບໍ່ຕ້ອງປ່ຽນເນາະ. ໂອເຄ ຖືວ່າສຳເລັດຮຽບຮ້ອຍ. ຫຼັງຈາກນັ້ນເຮົາສາມາດເຂົ້າໄປໂປຣແກຣມຄາຣາໂອເກະໄດ້ເລີຍເນາະ. ໂອເຄ ຄາຣາໂອເກະ ກ່ອນອື່ນເຮົາມາລິດກ່ອນເນາະ ລິດ ເພງທີ່ເຮົາໄດ້ເພີ່ມເຂົ້າໃໝ່ ມັນຈະເຂົ້າມາອັດຕະໂນມັດເນາະ ໂດຍທີ່ວ່າເຮົາບໍ່ຕ້ອງໄປເພີ່ມຈາກວິດີໂອແມນທີ່ຢູ່ໃນຄາຣາໂອເກະໄດ້ເນາະ. ໂອເຄ ລໍຖ້າອີກຈັກໜ້ອຍເນາະ. ໂອເຄເນາະ ເຮົາລິສເຕີສຳເລັດ. ໂອເຄ ໂຄລສອອກ. ເຮົາມາລອງພິມເບິ່ງເພງທີ່ເຮົາໄດ້ເພີ່ມເຂົ້າເມື່ອກີ້ນີ້ເນາະ ໂຄລເຊີ. ໂອເຄ ມັນຈະຂຶ້ນມາເລີຍເນາະ. ຕົວນີ້ແມ່ນຊື່ທີ່ເຮົາໄດ້ປ່ຽນຊື່ເມື່ອກີ້ນີ້ເນາະ ປ່ຽນຊື່ຈາກ ປ່ຽນລະຫັດ ເອົາຂໍ້ມູນຂອງເພງເຂົ້າໄປ. ໂອເຄ ເຮົາກົດເອັນເຕີຫຼິ້ນໄດ້ເລີຍ. ແລ້ວເຮົາກໍຈະໄດ້ວິດີໂອທີ່ເຮົາຕ້ອງການທີ່ຈະຮ້ອງເພງໄດ້ແບບສະບາຍເລີຍເນາະ. ໃນປີໃໝ່ສາກົນທີ່ຈະມາເຖິງນີ້ ແມ່ນເຮົາສາມາດຮ້ອງເພງໄດ້ດັ່ງໃຈທີ່ເຮົາໄດ້ຕ້ອງການເນາະ. ໂອເຄ ຂໍຂອບໃຈໃນການ ຕິດຕາມວິດີໂອນີ້ເນາະ ເຈົ້າ.